ໂອ້ໂຫ ທັບແຊມບ້າທີມຊາດບຣາຊິວໂຊຟອມແຈ່ມ ສັດໄຊໃນນາທີບາບ ປາບທີມຊາດຍີ່ປຸ່ນດ້ວຍສະກໍ 2 ປະຕູຕໍ່ 1 ໃນເສິກຟຸດບອນໂລກຮອບ 32 ທີມສຸດທ້າຍ ທຳໃຫ້ພວກເຂົາທະລຸເຂົ້າໄປໃນຮອບ 16 ທີມສຸດທ້າຍ ລໍເຈີຄູ່ລະຫວ່າງໄອວໍຣີໂຄສ ຫຼືວ່ານໍເວ. ທີມໃດທີ່ຊະນະກໍຈະເຂົ້າມາເຈີກັບທີມຊາດບຣາຊິວ. ໂດຍໃນເກມນີ້ເລີ່ມເກມມາພໍຮອດນາທີ 29 ທາງຝັ່ງທັບທີມຊາດຍີ່ປຸ່ນກໍໄດ້ເຮ ຈາກທາງຝັ່ງໄກຊູ ຊາໂນະ ສັດເຂົ້າໄປ ທຳໃຫ້ທາງຝັ່ງທີມຊາດຍີ່ປຸ່ນອອກນຳທາງຝັ່ງທີມຊາດບຣາຊິວດ້ວຍສະກໍ 1 ປະຕູຕໍ່ 0 ໃນນາທີ 29 ແລະ ໃນເຄິ່ງແລກກໍຈົບລົງດ້ວຍທາງຝັ່ງທີມຊາດຍີ່ປຸ່ນຍັງນຳທາງຝັ່ງທີມຊາດບຣາຊິວ. ແຕ່ມາຕໍ່ໃນເຄິ່ງຫຼັງ ພໍນາທີ 56 ທັບແຊມບ້າບຣາຊິວກໍໄດ້ເຮຈາກທາງຝັ່ງກາບຽວ ມາກິນຢອດ ແອັດຊິດໃຫ້ທາງຝັ່ງຄາເຊເມໂລໂຂກເຂົ້າໄປ ທຳໃຫ້ທາງຝັ່ງທັບແຊມບ້າທີມຊາດບຣາຊິວຕາມຕີສະເໝີທີມຊາດຍີ່ປຸ່ນດ້ວຍສະກໍ 1 ປະຕູຕໍ່ 1 ໃນນາທີ 56 ໂອ້ໂຫ ສຸດໆ ຈິງໆ ແລະ ຖັດມາໃນນາທີ 65 ທາງຝັ່ງອັນເຊລອດຕິກໍມີການແກ້ເກມ ຖອດທາງຝັ່ງມາເຕອຸດ ຄຸນຢາອອກ, ຫຼັງຈາກນັ້ນສົ່ງທາງຝັ່ງກາບຽວ ມາຕິນເນວລີລົງມາແທນ. ພໍຮອດນາທີ 90 ບວກ 5 ທາງຝັ່ງທັບແຊມບ້າທີມຊາດບຣາຊິວກໍໄດ້ເຮ ຈາກທາງຝັ່ງບຣູໂນ ກິມມາໄລ ທີ່ແອັດຊິດສຸດສວຍ ທາງຝັ່ງກາບຽວ ມາຕິນເນວລີ ສັດສຽບເສົາເຂົ້າໄປ ທຳໃຫ້ທາງຝັ່ງທັບແຊມບ້າທີມຊາດບຣາຊິວພິກອອກນຳທາງຝັ່ງທີມຊາດຍີ່ປຸ່ນດ້ວຍສະກໍ 2 ປະຕູຕໍ່ 1 ໃນນາທີ 90 ບວກ 5 ໂອ້ໂຫ ສຸດໆ ຈິງໆ ພວກເຂົາມາສັດອອກນຳໃນນາທີບາບ. ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້ ທຳໃຫ້ຈົບລົງດ້ວຍທາງຝັ່ງທັບແຊມບ້າທີມຊາດບຣາຊິວເອົາຊະນະທີມຊາດຍີ່ປຸ່ນດ້ວຍສະກໍ 2 ປະຕູຕໍ່ 1 ທຳໃຫ້ພວກເຂົາທະລຸເຂົ້າໄປໃນຮອບ 16 ທີມສຸດທ້າຍ ລໍເຈີຄູ່ທີ່ຊະນະລະຫວ່າງໄອວໍຣີໂຄສກັບນໍເວນັ້ນເອງ. ໂອ້ໂຫ ສຸດໆ ຈິງໆ ທາງຝັ່ງທີມຊາດບຣາຊິວໃນເກມນີ້. ສະຖິຕິຫຼັງເກມ ທາງຝັ່ງທີມຊາດບຣາຊິວຄອງບອນໄປເຖິງ 69 ເປີເຊັນ, ສ່ວນທາງຝັ່ງທີມຊາດຍີ່ປຸ່ນຄອງບອນໄປພຽງ 31 ເປີເຊັນ. ໃນເກມນີ້ທີມຊາດບຣາຊິວສ້າງໂອກາດຍິງເຖິງ 19 ຄັ້ງ ແລະ ເຂົ້າກອບເຈັດຄັ້ງ ເປັນ 2 ປະຕູ. ສ່ວນທາງຝັ່ງທີມຊາດຍີ່ປຸ່ນສ້າງໂອກາດຍິງພຽງຫ້າຄັ້ງ ແລະ ເຂົ້າກອບພຽງສອງຄັ້ງ ເປັນ 1 ປະຕູ.